ສະບາຍດີ ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ. ເຈົ້າ ແລະ ສະບາຍດີມາຍັງພໍ່ແມ່ພີ່ນ້ອງທີ່ຢູ່ທາງປະເທດລາວ ຫຼື ທາງຕ່າງປະເທດ ທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາຢູ່ໃນຂະນະນີ້. ເຈົ້າ ເນາະ ຍິນດີຕ້ອນຮັບເຂົ້າສູ່ລາຍການຄິດຮອດ ຄິດຮອດ. ມື້ນີ້ພົບພໍ້ກັບພວກເຮົາທັງສອງເນາະ ກັບຂ້ານ້ອຍເຈນມາໄດ້ລະ ໂດຍເນາະ ກັບຂ້ານ້ອຍວອນພິມມະຫາໄຊ ຮັບໜ້າທີ່ດຳເນີນລາຍການຕັ້ງແຕ່ 8 ໂມງເປັນຕົ້ນໄປຈົນຮອດ 10 ໂມງເຄິ່ງເນາະ. ຍັງມີລາຍການຕໍ່ໄປອີກ ເອີ້ນວ່າຄຸ້ມສຸດວ່າ ຊັ້ນ. ແມ່ນແລ້ວເນາະ ຕົກເປັນຕອນເຊົ້າໆວັນອັງຄານຢູ່ທາງເມືອງລາວເດີ ຕົກເປັນອາກາດເຢັນໆ ເຫັນຝົນຕົກເນາະ ເຫັນຝົນຕົກປອກແປກປອກແປກໜ້ອຍໜຶ່ງ ເພິ່ນວ່າ ແມ່ນລະ ໂອ້ຍ ຕົກໃຈໜ້ອຍໜຶ່ງ ສົງໄສໝອກຫຼາຍວ່າຊັ້ນ. ໝອກຫຼາຍແນ່ ແຕ່ກໍບໍ່ເຖິງຂັ້ນວ່າໜາວຫຼາຍເນາະ ອາກາດດີເລີຍຕອນເຊົ້າມື້ນີ້. ທ່ຽວໄປວຽກໄປງານລົດຕິດກໍບໍ່ໃຈຮ້ອນປານໃດເນາະ. ແມ່ນລະ ພົບພໍ້ກັນມື້ນີ້ເປັນວັນທີ 13 ພະຈິກ 2018 ເນາະ ເປັນວັນອັງຄານຕອນເຊົ້າໆ ຢູ່ທາງເມືອງລາວ ຢູ່ທາງພຸ້ນກໍເປັນແລງວັນຈັນເນາະ. ຫຼາຍທ່ານກໍອາດຈະເລີກວຽກເລີກງານມາແລ້ວບໍ່ ຫຼືວ່າກຳລັງແຕ່ງຢູ່ຄົວກິນ ນັ່ງພັກຜ່ອນ. ແຕ່ວ່າສ່ວນຫຼາຍນີ້ກໍບໍ່ທັນມາຮອດບ້ານຮອດເຮືອນ ເຊັ່ນວ່າເປັນທາງລັດແຄລິຟໍເນຍເຮົາພຸ້ນຍັງເວັນຢູ່ຈັ່ງຊີ້ເນາະ. ຫຼາຍທ່ານກໍຍັງເດີນທາງກັບບ້ານຢູ່ ອາດຈະບໍ່ທັນຮອດຈັ່ງຊີ້ ຫຼືວ່າຫຼາຍທ່ານທີ່ວ່າຮອດແລ້ວກໍຢ່າລືມທັກທາຍໂອ້ລົມເນາະ. ຄັນໃຫ້ເຮົາເອີ້ນຊື່ຫານີ້ ຫຼາຍທ່ານ ໂອ້ຍ ບໍ່ເຫັນເອີ້ນຊື່ ຂ້ອຍ ວ່າຊັ້ນ ແມ່ນລະ ເຮົາກໍຍອມຄືກັນແຫຼະເນາະ ເອີ້ນຄົບສູ່ຄູ່ສູ່ຄົນກໍໄດ້ເນາະ. ເອົາເປັນວ່າ ໜ້າຊິລີດເປັນລາຍຊື່ນຳອ່ານ ແມ່ນລະ ເອົາເປັນວ່າເຮົາເອີ້ນລວມໆນີ້ແມ່ນແຟນລາຍການໝົດທຸກຄົນເດີ ທີ່ວ່າບໍ່ວ່າຈະຫ່າງຫາຍໄປດົນແລ້ວ ຫຼືວ່າເບິ່ງຢູ່ເປັນປະຈຳຈັ່ງຊີ້ເນາະ ກໍທັກທາຍໂອ້ລົມກັບພວກເຮົາໄດ້ເບີເກົ່າເບີເດີມເນາະ. ໂດຍເນາະ ທາງເຟສບຸກເກົ່າກັບເຟສບຸກເດີມນັ້ນເອງເນາະ ໂອ້ລົມລາວ ເບີເກົ່າເບີເດີມນັ້ນແຫຼະ ທີ່ປາກົດຢູ່ເທິງໜ້າຈໍນີ້ເນາະ ບໍ່ໄດ້ປ່ຽນໄປທາງໃດ ແມ່ນເນາະ 1619535998 ເນາະ. ຫຼາຍທ່ານກໍອາດຈະຈື່ລະ ວ່າຈັ່ງຊັ້ນຊະ. ຕອນນີ້ເປີດຕົ້ນລາຍການໃນໄລຍະທຳອິດເນາະ ເຮົາໄປພັກຟັງເພງນຳກັນສາກ່ອນ ຕາມທີ່ທີມງານຊອກຫາເພງມ່ວນໆມາມອບໃຫ້ເນາະ ແລ້ວຈຶ່ງກັບເຂົ້າມາໂອ້ລົມສາຍໜ້າໄມນຳກັນ